ດີພີ່ນ້ອງ, ມື້ນີ້ເຮົາພາມາກ່ຽວເຂົ້າເນາະ. ນີ້ເບິ່ງບັນຍາກາດເຮົານີ້ ມາກ່ຽວ ຊິກ່ຽວໄຮ່ນີ້ເນາະ. ໄຮ່ບໍ່ໃຫຍ່ດອກພີ່ນ້ອງເອີຍ, ກ່ຽວໄຮ່ດຽວນີ້ແຫຼະ, ເຂົ້າຍັງບໍ່ທັນສຸກນະ. ມາກ່ຽວໄຮ່ນີ້. ຍາມນີ້ກໍເປັນຍາມກ່ຽວເຂົ້າເນາະພີ່ນ້ອງເນາະ, ບ້ານນອກເຮົາ. ມາເລາະກ່ຽວເຂົ້າ ນ້ອງເອີຍ. ກ່ຽວເຂົ້ານາໄຮ່ນີ້ແຫຼະພີ່ນ້ອງເອີຍ. ເດ້ນີ້ກຳລັງກ່ຽວຢູ່ຄົນດຽວນີ້ ມາຮອດແລ້ວ. ໂອ້ ຄັນນາກໍຂາດເບິດແປປາ. ມີຕໍໄມ້ດູ່ເດ້ນະຄັບ. ນີ້ຂາດ ຖອນ. ນີ້ແຫຼະພີ່ນ້ອງເອີຍ, ນີ້ແຫຼະເພິ່ນກ່ຽວຢູ່ນີ້, ເຮົາກໍຊິກ່ຽວໄຮ່ນີ້ແຫຼະ. ແລ້ວກໍນາເລີ່ມສຸກແລ້ວ. ໄຮ່ນີ້ກໍສຸກແລ້ວພີ່ນ້ອງ, ທັນໄດ້ກ່ຽວດອກນີ້, ປະໄວ້ກ່ອນ ຈັກທິດໜຶ່ງພໍດີ. ເຮົາກໍຊິກ່ຽວໄຮ່ນີ້ກ່ອນເນາະພີ່ນ້ອງເນາະ. ນະ ຈັກເພນກັນແລ້ວແລ້ວທ່ຽງ ນ້ອງເອີຍ, ນາບໍ່ຫຼາຍ ທາງນີ້ກໍທັນສຸກຢູ່. ນີ້ແຫຼະ ຕໍ່ໄປກໍຊິກ່ຽວໄຮ່ນີ້ແຫຼະ. ດຶກ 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 ດຽວກໍແລ້ວ ໄຮ່ດຽວນີ້. ຫາກໍກ່ຽວເຂົ້າແລ້ວພີ່ນ້ອງເອີຍ, ໄຮ່ໜຶ່ງ ຫາກໍມາແຕ່ກ່ຽວເຂົ້າ. ດຽວຮອບແລງເຮົາຈັ່ງໄປກ່ຽວອີກເນາະ. ພັກຜ່ອນກ່ອນພີ່ນ້ອງເອີຍ ແດດ. ດຽວຄ່ອຍໄປກ່ຽວຕໍ່ອີກ. ກິນເຂົ້າທ່ຽງກ່ອນເນາະ. ຄລິບກໍມີສ່ຳນີ້ເດີພີ່ນ້ອງ, ຄລິບກໍໄດ້. ຄລິບໜ້າພໍ້ກັນໃໝ່. ຫຼັງຈາກເຮົາຂຶ້ນທີ່ກ່ຽວເຂົ້າ ເຮົາໄປຫາໜໍ່ໄມ້ຕໍ່ເດີພີ່ນ້ອງ. ເລາະຫາໜໍ່ໄມ້ຕໍ່ເນາະ. ຫຼັງຈາກທີ່ເຮົາຂຶ້ນແຕ່ກ່ຽວເຂົ້າ ໄປຫາໜໍ່ໄມ້ມາແກງເດ້ບັດນີ້. ບັນຍາກາດຍາມນີ້ເດີພີ່ນ້ອງ, ຕໍ່ຄລິບມື້ວານນີ້ ບັນຍາກາດຍາມເຊົ້າ ໄປຫາໜໍ່ໄມ້ມາແກງ. ຕໍ່ມື້ວານນີ້ຈາກເຮົາໄປກ່ຽວເຂົ້າ. ນີ້ ກໍໜໍ່ໄມ້ກໍທາງນີ້ນະ, ຫາພໍໄດ້ແກງພີ່ນ້ອງເອີຍ. ຄັນນີ້ດົກ. ໄປຫາກໍໜໍ່ໄມ້ມາແກງເດີພີ່ນ້ອງເອີຍ. ນີ້ຍອດໃນເທິງ ເຫັນບໍ່? ກໍໜໍ່ໄມ້ເດີພີ່ນ້ອງ, ຄັນນາບັກໃຫຍ່. ຫາໜໍ່ໄມ້ມາແກງ, ບັນຍາກາດຍາມເຊົ້າໆເດີພີ່ນ້ອງ. ເຊົ້າໆ ພາບບໍ່ນິ່ງແດ່ເດີ. ກມາໃສ່ ກໍຊິວ່າແຫຼະ ນີ້ ຮອດປ່າຮອດດອນແລ້ວເດີພີ່ນ້ອງ. ນີ້ຂໍຄົມຍາວເນາະ ຂໍຄົມສັ້ນເອົາຍາກ ໄປຫາທາງໃດກໍໄດ້. ນີ້ໄມ້ຍ້ອນ ນີ້ພີ່ນ້ອງ ເອົາ ກໍດູ ຖ່າຍ ຈັບກ້ອງໃຫ້ນິ່ງໆ ພີ່ນ້ອງ ກໍໜໍ່ໄມ້ກ່ອນ ໜໍ່ໄມ້ພີ່ນ້ອງ. ໂອເຄ ພີ່ນ້ອງ ໄດ້ເລີຍໜຶ່ງ ປະມານນີ້ເນາະ ພີ່ນ້ອງເນາະ. ຫາໜໍ່ໄມ້ຍາມເຊົ້າພີ່ນ້ອງ. ເປັນລະຍອດເລີຍ ນີ້ພີ່ນ້ອງເອີຍ ແກງໄປຕົ້ມ ໄດ້ມາແລ້ວ. ມາຈັບມາໃໝ່ ອາຫານບ້ານນອກເຮົາພີ່ນ້ອງເອີຍ ອາຫານຫຼັກ. ນີ້ກໍໜໍ່ໄມ້ທີ່ເຮົາຫາມາໄດ້ເນາະ. ບັນຍາກາດເລາະຊາຍຫ້ວຍເດີພີ່ນ້ອງ ເລາະຊາຍຫ້ວຍຫາໜໍ່ໄມ້. ຊາຍຫ້ວຍ ຫາໜໍ່ໄມ້ກຳລັງຊິກັບເດີພີ່ນ້ອງ. ນີ້ເປັນບັນຍາກາດເນາະ ຊາຍຫ້ວຍ. ບ້ານນອກບ້ານນາເຮົາ. ມີແຕ່ຊາຍ. ນີ້ ດິນນ້ອຍພີ່ນ້ອງ. ເບິ່ງກໍໜໍ່ໄມ້ນີ້ ກໍຍອດນີ້ກັນນະພີ່ນ້ອງ. ຫາໜໍ່ໄມ້ໄປແກງພີ່ນ້ອງ. ບັນຍາກາດນີ້ກໍເປັນທຳໄມເປັນຫ້ວຍ ຊາຍຫ້ວຍເນາະ ຊາຍນ້ຳຫ້ວຍໄຫຼ ໂອ້ຍ ພີ່ນ້ອງ ມີພາເລາະ ເລາະຊາຍຫ້ວຍ. ກ້ອງຊິບໍ່ຄ່ອຍນິ່ງເດີພີ່ນ້ອງ ຊົມບັນຍາກາດຊາຍນ້ຳຫ້ວຍເຮົາເນາະ ເລາະຫາໜໍ່ໄມ້ ນ້ຳກໍໄຫຼງາມໆ ພີ່ນ້ອງ. ນີ້ນ້ຳໄຫຼ ໄປຫາໜໍ່ໄມ້ ຜົນງານມື້ນີ້ ຜົນງານຫາໜໍ່ໄມ້ໄດ້ໜ້ອຍດຽວໜຶ່ງ. ໂອ້ຍ ແຕ່ຄົນຫາ ໂອ້ ບໍ່ເລາະລົງຫ້ວຍພຸ້ນເນາະ ເຂົາມີແຕ່ຂຶ້ນມາຫານຳພີ້ ມັນໂດນໂຮ ນີ້ແຕ່ລະເຄີຍມາເກາະ. ຊິຫາຢູ່ໃສເດ ທາງພຸ້ນແຮ່ງກະເຕັກກະຫ້ວຍໃຕ້. ໂອ້ຍ ເຂົາເລາະລົງຮອດພຸ້ນນະ. ໄດ້ບໍ່ຫຼາຍປານໃດເນາະ ມັນແກງ ບວບກໍເອົາມາ. ປາທັບໝຸ່ນນະ ບໍ່ແຊບເດ້. ເອົາພໍດີອັນຫຍັງ. ນີ້ແຫຼະພີ່ນ້ອງ ຫາມາໄດ້ສ່ຳນີ້ແຫຼະ. ຄືກັນນີ້ ຫົວນີ້ມັນວ່າໄດ້ແລ້ວຢູ່ ຍັງຄ້າງ ຫົວຊິແປງຊິປູກ ອັນນີ້ເຄື່ອງປູກ ເຄື່ອງຊິປູກ ຫົວ. ອັນນີ້ກໍສຳມະເລັກເລັກແດງ ກົ້ມຫຼິ້ນເກມຢູ່ນີ້ນະ. ເລ່ນ ຮະ ວ່າໄດ້ແລ້ວ. ຊິຂໍປູກເປັນມະເຂືອໝາກະປັ້ນກະປັ້ນ. ໄປເບິ່ງເດີໃນຢູທູບເດີ. ຂາຍກໍງ່າຍ ເລາະຂາຍໃນບ້ານກໍໄດ້ຂາຍ ບໍ່ຫາທີ່ດີເດ້ ທົ່ວ. ມາໜ້າມາ ໃຜຢາກເຫັນໃນຢູທູບໄປເບິ່ງເດີ ມາ ຍິ້ມງາມໆເດີ ໄປເບິ່ງໃນຢູທູບເດີ ໄປເລີຍເດີ. ນຸນ ຫັນໜ້າໄປນຸນ ໃຜຢາກເຫັນຕົວເອງໃນຢູທູບນະ ນຸນ. ເຫັນແຕ່ຫົວໜ້າແລ້ວນີ້ ມາເບິ່ງດູຜູ້ໃດນີ້ ໂອ້ຍ ພາກັນຈຸ້ມເຮັດຫຍັງນະ ຊານຸນ. ໄປຫາຜັກຄາບມາໃສ່ແຊບໆ. ໄດ້ໃຫ້ລູກເຈົ້ານະໄປຂໍ. ຈະໄປໃສເລີຍ? ຊື້ ໃຫ້ມັນມາຊື້ໄປງົວ ມັນຂໍມາແຕ່ເຮືອນນັ້ນ. ເຮືອນນັ້ນ ແມ່ທົ່ງນັ້ນ. ບັກຄາບເອົາໃນຫັ້ນແຫຼະ ແມ່ຍາມອນນະ. ຊື້ໄປງົວ. ໂອເຄເນາະພີ່ນ້ອງເນາະ ສ່ຳນີ້ກ່ອນ.